ສະບາຍດີພີ່ນ້ອງ ສະບາຍດີເນາະພີ່ນ້ອງ ສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ. ຍາມບັນຍາກາດຕອນຄ່ຳຄືນ ບັນຍາກາດຕອນເດິກໆ ພີ່ນ້ອງເອີຍ. ໂທ້ ຫາກະກັບມາເນາະ ບ່າວລີກໍໄດ້ ຫາກະກັບມາແຕ່ເມືອງໄກສອນພົມວິຫານ ມື້ນີ້ກໍໄດ້ເນາະພີ່ນ້ອງເນາະ ໄປຫາທາງອ້າຍໄພ ພີ່ນ້ອງເອີຍ. ອ້າຍລາວຊື່ໄພ ລາວຢູ່ປ່າ ເປັນຄົນປ່າເນາະ ກັບພາລຸງເຮີມເພິ່ນໄປຖາມເບິ່ງລົດເບິ່ງລາງແດ່ ພີ່ນ້ອງເອີຍເນາະ. ໂດຍ ກໍໄປຖາມ ໄປສອບຖາມເບິ່ງ ພາລຸງເຮີມໄປສອບຖາມເບິ່ງລົດ ພີ່ນ້ອງເອີຍ. ກະຄືລາຍລະອຽດກະຄືໃນຄລິບຫັ້ນແຫຼະ ໃນຄລິບທີ່ບ່າວລີໄດ້ ອັນນ່າ ແຈ້ງພີ່ແຈ້ງນ້ອງໄປເນາະ ພີ່ນ້ອງເນາະ. ບ່າວລີມື້ນີ້ມີເລື່ອງ ມີຂ່າວແບບຂ່າວດີຫັ້ນແຫຼະ ພີ່ນ້ອງເອີຍເນາະ ມາແຈ້ງພີ່ແຈ້ງນ້ອງອີກແລ້ວ ພີ່ນ້ອງເອີຍ. ເລື່ອງການຊ່ວຍເຫຼືອນາງພອນເນາະ ນາງພອນ ຫຼືວ່ານ້ອງພອນເຮົາຫັ້ນແຫຼະ ພີ່ນ້ອງເອີຍເນາະ. ພີ່ນ້ອງໜ້າຊິພໍຄຸ້ນຫູຄຸ້ນຕາກັນດີ ຖ້າວ່ານ້ອງພອນ ນ້ອງພອນນີ້ກໍຄືຊິຮູ້ຈັກແລ້ວແຫຼະເນາະ. ມີຂ່າວດີ ພີ່ນ້ອງເອີຍ ມາແຈ້ງຕື່ມ ເພີ່ມເຕີມ ເພີ່ມຕື່ມອີກແລ້ວເນາະ ພີ່ນ້ອງເນາະ. ແຕ່ວ່າກ່ອນຊິໄປເວົ້າເລື່ອງນ້ອງພອນກະ ບ່າວລີຂໍອະນຸຍາດມາເວົ້າເລື່ອງລົດລຸງເຮີມນີ້ກ່ອນ ເພາະວ່າພີ່ນ້ອງກໍໃຫ້ຄວາມສົນໃຈຫຼາຍເນາະ ເຂົ້າໃຈຜິດໄປກັນຫຼາຍ ພີ່ນ້ອງເອີຍ. ກ່ອນເດີ. ພີ່ນ້ອງເພິ່ນບອກວ່າດີໃຈເດີ ລຸງເຮີມໄດ້ອອກລົດໃໝ່ວ່າຊັ້ນເນາະ. ບໍ່ແມ່ນ ພີ່ນ້ອງເອີຍເນາະ ເວົ້າເລື່ອງລົດລຸງເຮີມນີ້ກ່ອນສັກໜ້ອຍ ເພາະວ່າພີ່ນ້ອງເພິ່ນຄິດວ່າບ່າວລີຊິພາລຸງເຮີມໄປເອົາລົດ ບໍ່ແມ່ນ ເພາະວ່າລຸງເຮີມລາວກໍຖາມ ກໍຄຸຍກັນຫັ້ນແຫຼະ ຄຸຍກັນ ລາວມີເງິນຫັ້ນ ທັງເນື້ອທັງໂຕລາວຫັ້ນມີຢູ່ 890,000 ລາວວ່າ 890,000 ບາດ ແລ້ວບັດນີ້ແລ້ວກະລາວຊິເກັບໄວ້ຕິດຕົວລາວຫັ້ນແຫຼະ 90,000 ແລ້ວລາວຊິເອົາໂຕ 800,000 ຫັ້ນ ຊິໄປດາວລົດ. ແລ້ວບັດນີ້ກະບ່າວລີກໍເລີຍພາລາວໄປຖາມວ່າເລື່ອງການຜ່ອນ ຕາລາງການຜ່ອນການດາວນີ້ມັນຕົກຈັ່ງໃດ ປີເທົ່າໃດຈັ່ງໃດ ບໍ່ໄດ້ຊື້ພີ່ນ້ອງເນາະ. ໄປຖາມເບິ່ງກ່ອນພີ່ນ້ອງ ຫຼາຍຄົນກໍບາງທີເພິ່ນອາດຈະເບິ່ງຄລິບບໍ່ຈົບ ແລ້ວກໍເພິ່ນບໍ່ເຂົ້າໃຈເນາະ. ບ່າວລີພາລາວໄປຖາມເບິ່ງຊື່ໆ ໄປຖາມເບິ່ງລາຍລະອຽດກ່ອນ ລາວກໍຢາກໄດ້ຫັ້ນແຫຼະເນາະພີ່ນ້ອງເອີຍ. ແຕ່ວ່າດ້ວຍຄວາມທີ່ເງິນທອງເຮົານີ້ມັນບໍ່ພໍ ແລ້ວກໍເຮົາກໍເລີຍໄປຖາມຂໍ້ມູນເບິ່ງກ່ອນພີ່ນ້ອງເອີຍ. ກໍລາຍລະອຽດກໍຄືພີ່ນ້ອງໄດ້ເຫັນນຳຄລິບ ຖ້າພີ່ນ້ອງໄດ້ເບິ່ງຄລິບບ່າວລີຈົບ ຄລິບທີ່ຜ່ານມາ ພໍດີບ່າວລີກໍໄປຖາມເພິ່ນ ຖ້າສົມມຸດວ່າເຮົາຖອກ 800,000 ນີ້ກະ ຖ້າເຮົາຜ່ອນຕໍ່ປີໜຶ່ງ ດອກເບ້ຍມັນກະຊິປະມານ 20,000 ປາຍໆເນາະ. ອັນນີ້ບ່າວລີເວົ້າແບບງ່າຍໆເລີຍ ຄືລາຄາລົດຫັ້ນ ລາຄາລົດສະມາດແຄັບ ລຸງລາວຢາກໄດ້ສະມາດແຄັບ ຈິງໆລາວກໍຢາກໄດ້ສີ່ປະຕູຫັ້ນແຫຼະ ແຕ່ວ່າເງິນລາວມັນບໍ່ພຽງບໍ່ພໍ ແລ້ວກະລາວຢາກໄດ້ສະມາດແຄັບ ແຕ່ວ່າລາຄາສົດຫັ້ນມັນ 1,088,000 ບາດ ແລ້ວບັດນີ້ແຫຼະລາວມີຢູ່ 800,000 ບາດ ແລ້ວລາວຊິຂໍຜ່ອນ ຖ້າສົມມຸດວ່າລາວຜ່ອນໄລຍະສັ້ນໆ 1 ປີ ແລ້ວດອກເບ້ຍມັນຊິເທົ່າໃດ ແລ້ວກໍມັນຕົກຢູ່ປະມານ 20,000 ປາຍ ຜ່ອນກັບເຣດທະນາຄານ ຜ່ອນກັບຄ້າຍໆວ່າເປັນພໍ່ຄ້າຄົນກາງ ເປັນທະນາຄານ ເຮົາໄປຜ່ອນກັບທະນາຄານອີກທີໜຶ່ງ ແລ້ວມັນກໍມີຫຼາຍບໍລິສັດ ບໍລິສັດນັ້ນບໍລິສັດນີ້ ເພິ່ນໄຟແນນເພິ່ນນັ້ນແຫຼະເນາະ. ແຕ່ວ່າເລື່ອງການຜ່ອນລົດນີ້ ບ່າວລີກໍບໍ່ຄ່ອຍຮູ້ລະອຽດເທົ່າໃດ. ດອກເບ້ຍມັນປະມານ 20,000 ກວ່າບາດ ພີ່ນ້ອງເອີຍ ລວມແລ້ວກໍ ຖ້າລວມກັນໄລຍະການຜ່ອນນະ ກໍມັນກໍຈະຕົກຢູ່ປະມານ 1,100,000 ປາຍໆນີ້ແຫຼະ ແຕ່ວ່າໃນໄລຍະປີໜຶ່ງເດ້ພີ່ນ້ອງເອີຍ. ແຕ່ວ່າ 2 ປີ 3 ປີນີ້ກະລາຍລະອຽດມັນກະຢາກຫຼາຍ ໃນທາງເຊວເພິ່ນກະຍັງແຈ້ງໃນຂະນະນັ້ນບໍ່ໄດ້ ເພິ່ນວ່າດຽວເພິ່ນຊິແຈ້ງລາຍລະອຽດມາອີກ ພີ່ນ້ອງເອີຍເນາະ. ເພາະວ່າດອກເບ້ຍເຮົາກະແລ້ວແຕ່ວ່າເຮົາຜ່ອນໄລຍະຍາວໄລຍະສັ້ນ ເຮົາວາງດາວໄປເທົ່າໃດ ວາງໜ້ອຍວາງຫຼາຍ ກະສ່ວນຫຼາຍພີ່ນ້ອງດາວລົດກໍໜ້າຊິບໍ່ຮູ້ຢູ່ດອກເນາະ. ກະປະມານນີ້ພີ່ນ້ອງ ຍັງບໍ່ໄດ້ເອົາ ຍັງບໍ່ໄດ້ຈອງ ບໍ່ໄດ້ຫຍັງເລີຍ ເພາະວ່າອີກຢ່າງໜຶ່ງລົດມັນມາດົນ ປະມານເດືອນປາຍ ແລ້ວກະລົດມັນຊິມາ ແລະບວກໜຶ່ງມານີ້ກະ ລົດນີ້ອອບຊົງອອບຊັນມັນກໍແທບຈະບໍ່ມີເນາະ ທີ່ສະມາດແຄັບຍົກສູງຕົວ 4x4 ແຕ່ວ່າຈໍຖອຍຈໍຫຍັງມັນບໍ່ມີ ແລ້ວມັນກໍໄດ້ແບບວ່າບໍ່ສະດວກ ລຸງລາວກໍຍັງແບບກ້ຳກຶ່ງ ບວກໜຶ່ງມາເງິນມັນກໍບໍ່ຫຼາຍຫັ້ນແຫຼະ ເວົ້າງ່າຍໆກໍໄດ້ ແລ້ວກໍເລີຍຢາກມາປຶກສາກັບລູກກັບເມຍເບິ່ງກ່ອນວ່າຊິເຮັດຈັ່ງໃດ ຊິພໍຊິກູ້ຊິຢືມໃຜໄດ້ຫັ້ນນະ ກໍຈັກວ່າກັນວ່າຊັ້ນ. ຕົວນີ້ກໍໄດ້ເນາະ ຍັງເດີພີ່ນ້ອງ ລົດລຸງເຮີມນີ້ຍັງບໍ່ໄດ້ໄດ້ອີ່ຫຍັງເນາະ ຍັງໄປຖາມເບິ່ງກ່ອນຊື່ໆ. ເຄື່ອງ 2.2 ຕົວໃໝ່ນະ ກ້ອງຫຼັງມີມາໃຫ້ທຸກລຸ້ນ ໄມ່ມີເຫລໍຄັບ? ແຮງປະຢັດກວ່າ 1.9 ບໍ່ມີເດີພີ່ນ້ອງເດີ ຢູ່ຝັ່ງລາວເພິ່ນຍັງບໍ່ໄດ້ນຳເຂົ້າເນາະ ເພິ່ນຍັງບໍ່ໄດ້ນຳເຂົ້າຕົວນີ້ ຕົວອີຊູຊູ 2.2 ເບົາລີກໍໄດ້ຕິດຕາມເບິ່ງຢູ່ ເພາະວ່າຢູ່ຝັ່ງໄທນີ້ເພິ່ນນຳເຂົ້າເຄື່ອງຍົນ 2002 ຫຼືວ່າ 2.2 ຫັ້ນແຫຼະ ເຫັນຕົວໃໝ່ເພິ່ນນຳເຂົ້າມານີ້ກໍຖືວ່າຄັກຢູ່ເດ້ເນາະ ອີຊູຊູດີແມັກ ແຕ່ວ່າຝັ່ງລາວເຮົານີ້ມີແຕ່ 1.9 ກັບ 3000 ເທົ່ານັ້ນ. ຕົວຂອງເບົາລີນີ້ຈັກ 1900 ຫຼືວ່າ 1.9 ແລ້ວກະຂະຫຍັບຂຶ້ນໄປກໍຊິເປັນກະໂດດໄປໂຕ 3000 ເລີຍເນາະ ລາຄາກໍຊິໂຫດຂຶ້ນ ແລ້ວກະນ້ຳມັນກໍຊິກິນໄປອີກເນາະ. ແຕ່ຢູ່ລາວເຮົາບໍ່ມີເດີພີ່ນ້ອງເດີ ແຕ່ສະມາດແຄັບນີ້ກໍຍັງເພິ່ນບໍ່ຄ່ອຍນຳເຂົ້າເນາະ ແລ້ວແຕ່. ແຕ່ວ່າຕອນນີ້ກໍຕະຫຼາດອີຊູຊູກໍເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ຄົນນິຍົມໃຊ້ກໍຫຼາຍຂຶ້ນ ທາງອີຊູຊູກໍໄດ້. ມີເງິນຕັ້ງ 80000 ຕັ້ງ 800000 ບາດ ກໍຊື້ສົດເລີຍຄ່ະ. ຊື້ສົດບໍ່ໄດ້ເນາະ ຢູ່ລາວເຮົາ ລາຄາລົດມັນລ້ານປາຍພີ່ນ້ອງເອີຍ ບໍ່ຄືຢູ່ຝັ່ງໄທເດ້. ຝັ່ງໄທນີ້ໂຕທຳມະດາ ມັນມີຫຼາຍແບບພ້ອມຢູ່ໄທ ມີຫຼາຍເກດເນາະ ຫຼາຍເກດ ເກດຫຍັງ ເກດ Z ZP ເກດ M ອີ່ຫຍັງຕ່າງໆ ມັນກໍມີຫຼາຍໂຕນະ V Cross V Cross ເກດ M ເກດຫຍັງໄປ ມັນລຸ້ນ M ລຸ້ນຫຍັງຫັ້ນນະ ມັນກໍຫຼາຍ. ແຕ່ວ່າຢູ່ລາວເຮົາມັນບໍ່ມີ ລາຄາ 800,000 ນີ້ບໍ່ມີເລີຍນະພີ່ນ້ອງເອີຍ ລົດມືໜຶ່ງນີ້ ມີແຕ່ມືສອງ ມືສອງກໍແທບຈະຫາຍາກ ລາຄາ 7-800,000 ນີ້. ແຕ່ລົດສະພາບໃໝ່ໆນີ້ ໂຕດີແມັກນີ້ໄດ໋ ເວົ້າເຖິງຍີ່ຫໍ້ດີແມັກ ເຮົາບໍ່ເວົ້າຍີ່ຫໍ້ອື່ນເນາະ. ພີ່ນ້ອງເອີຍ ພີ່ນ້ອງບາງຄົນບອກວ່າຂ້າມມາຊື້ຢູ່ຝັ່ງໄທເລີຍວ່າຊັ້ນ ຊື້ບໍ່ໄດ້ເນາະ ລົດຢູ່ຝັ່ງໄທມາໃຊ້ຢູ່ຝັ່ງລາວບໍ່ໄດ້ພີ່ນ້ອງເອີຍ ຄົນລະປະເທດເນາະ. ຄົນພວງມາໄລຄົນລະຂ້າງ. ເລີກ ຫາເລີກຫາຍາມອອກລົດ ຍັງບໍ່ໄດ້ອອກເດີເນາະ. ແມ່ນ ຄ້າຍໆວ່າມີເງິນຕອນໃດກໍລາວຊິໄປອອກຕອນນັ້ນ. ແລ້ວກໍອີກຢ່າງເລື່ອງການຜ່ອນນີ້ ມັນຮູ້ສຶກວ່າມັນຍາກພີ່ນ້ອງ ຍາກ ເພາະວ່າເພິ່ນກະຕ້ອງມາເບິ່ງການຮັບການຈ່າຍເຮົາ ມາເບິ່ງຊີວະປະຫວັດອີ່ຫຍັງ ໂອ້ ຕ່າງໆ ກະຄືພີ່ນ້ອງຮູ້ຫັ້ນແຫຼະ ການດາວມັນກະຍາກກວ່າ ຍາກຢູ່ໜ້ອຍໜຶ່ງເນາະ. ຜົມຊື້ຕົວ M ເຄື່ອງ 3000 ແຄ່ 1,104,200 ບາດ ຢູ່ໄທແມ່ນພີ່ນ້ອງເອີຍ ແຕ່ວ່າລົດເຮົາມັນເປັນລົດນຳເຂົ້າເນາະ ລົດນຳເຂົ້າຈາກຍີ່ປຸ່ນພຸ້ນໃດ໋ພີ່ນ້ອງເອີຍ ມັນກໍເລີຍຢາກແພງແດ່ ເສຍພາສີເນາະ. ເຄື່ອງຕົວໃໝ່ 2.2 ດີເຊວກໍຫຼາຍເດ້ພີ່ນ້ອງ ເພິ່ນບໍ່ເຂົ້າໃຈນີ້ກໍໄດ້ ແຕ່ວ່າຢູ່ໄທແມ່ນແທ້ເນາະ. ລາຄາໂຫດເນາະ ກະແມ່ນພີ່ນ້ອງ ເພາະວ່າເປັນລົດນຳເຂົ້າ. ເອົາ 4x4 ເລີຍລຸງເດີລຸງ ລຸງລາວກໍຢາກໄດ້ ແມ່ນ ຕົວ 4x4 ຫັ້ນແຫຼະເນາະ ແຕ່ວ່າຕົວສີ່ປະຕູຫັ້ນແຫຼະ ແຕ່ວ່າເງິນລາວມັນບໍ່ພໍ ລາວກໍຄິດຍາກຫັ້ນນະ. ເຄາະເຄາະໃສ່ກະບໍ່ພໍພີ່ນ້ອງເອີຍເນາະ. ປະມານນີ້ແຫຼະ ລຸງເຮີມເພິ່ນກະຂາຍລົດ ພີ່ນ້ອງຫຼາຍຄົນກໍບໍ່ເຂົ້າໃຈ ກໍເວົ້າກັນໄປຕ່າງໆນານາເນາະ. ລາວເອງກໍຂາຍລົດ ແລ້ວກໍເກັບເງິນໄວ້ຊິໄປອອກຕົວໃໝ່ ຄ້າຍໆກັບບ່າວບຸນນີ້ແຫຼະ. ບ່າວບຸນເພິ່ນກໍຂາຍລົດ ແຕ່ເພິ່ນກໍຊິໄດ້ແລ້ວ. ບ່າວບຸນນີ້ກໍຫາກູ້ຫາຢືມໃຊ້ຄືກັນຫັ້ນແຫຼະ ທາງນັ້ນກໍໄດ້ເນາະພີ່ນ້ອງ. ເພາະວ່າລົດເຮົານີ້ກໍຄືພີ່ນ້ອງຮູ້ຫັ້ນແຫຼະ ເຮົາຂີ່ໃຊ້ງານໄປດົນໆ ດົນໆ ແລ້ວມັນກໍມີຫຼອກແນວຜຸແນວພັງ ເຮົາກໍຢາກໄດ້ຕົວໃໝ່ ແລ້ວກໍປ່ຽນໄປ ເພາະວ່າລົດເຮົານີ້ແລ່ນຊຸມື້ ແລ່ນຊຸມື້ໄດ໋ພີ່ນ້ອງເອີຍ ແທບຈະວ່າບໍ່ມີມື້ຢຸດເລີຍ ໜ້ອຍນັກຊິໄດ້ຢຸດ. ຕັ້ງແຕ່ບ່າວລີອອກລົດມານີ້ ໄດ້ຢຸດບໍ່ຈັກສາມສີ່ມື້ຫ້າມື້ ຊິເປັນປີເລີຍ ໄປ ຊຸມື້ແລ່ນຊຸມື້ແລ້ວເລື່ອງລົດນີ້. ໄມລົດບ່າວລີຫັ້ນ 40,000 ກວ່າໂລແຫຼະ 40,000 ກວ່າຫຼັກແຫຼະ 40,000 ກວ່າກິໂລແຫຼະ ອອກມາບໍ່ທັນພໍເດືອນພໍປີ ບໍ່ທັນພໍປີເນາະ ກໍຖືວ່າ ໂອ້ ໃຊ້ງານພີ່ນ້ອງເອີຍ. ເຮົາແລ່ນຕະຫຼອດ ຂຶ້ນເໜືອລ່ອງໃຕ້ໄປເນາະ ໄປຕະຫຼອດເລີຍເນາະ ພີ່ນ້ອງ ໄປແບບວ່າບໍ່ຕ້ອງເວົ້າເຖິງ ຍິ່ງລົດບ່າວຕຽງແຮ່ງບໍ່ຕ້ອງເວົ້າ ເພິ່ນກໍໄປຂອງເພິ່ນຕະຫຼອດເນາະ. ໄປຂອນແກ່ນກໍສ່ຳໄປມື້ໜ້າ ຊ່ວງໜຶ່ງກໍໄດ້ດົບໄປດົບມາເນາະ. 40,000 ກວ່າໂລແລ້ວ ລົດບ່າວລີ 40,000 ປາຍແລ້ວ ແລ່ນ ຊ່ວງນີ້ກໍຂຶ້ນໄປບ້ານນ້ອງພອນແດ່ ລົບໄປລົບມາກໍແຮງເນາະ ແຮງກິໂລກໍແຮງຂຶ້ນໄວ. ພີ່ນ້ອງເອີຍ ກໍຈັ່ງວ່າກັນເນາະ ເຮົາກໍອອກລົດມາເພື່ອລຸຍຢູ່ແລ້ວຫັ້ນນະ. ອັນນີ້ກໍເວົ້າໃຫ້ພີ່ໃຫ້ນ້ອງຟັງນຳກັນ ພີ່ນ້ອງເອີຍເນາະ ເລື່ອງການໃຊ້ລົດໃຊ້ຖະໜົນ ກໍເຮົາໃຊ້ໄປຫຼາຍເດືອນຫຼາຍປີແລ້ວ ກໍຢາກປ່ຽນໃໝ່ ປ່ຽນເອົາໂຕມັນດີໆແດ່ ແໜ້ນໜາແດ່ ກໍໄປໃຊ້ຕໍ່ ກໍປະມານນີ້ແຫຼະ. ເຈດຕະນາລຸງເຮີມກໍໄດ້ບໍ່ໄດ້ມີຫຍັງຫຼາຍ ຢາກຖ່າຍຄັນເກົ່າອອກ ຢາກໄດ້ຄັນໃໝ່ເນາະ ແລ້ວກໍມັນສະດວກສະບາຍ ເພາະວ່າລົດເຮົາຊື້ໃນຮ້ານໃນຫຍັງນີ້ ເຮົາຂ້າມໄປໄທໄປຫຍັງກໍສະດວກສະບາຍ ຄືບ່າວລີໄປນີ້ແຫຼະ ສະດວກສະບາຍ ພີ່ນ້ອງ ງ່າຍເນາະ. ເອົາ ປະມານນີ້ເຄຍ ພີ່ນ້ອງ. ລົດລຸງເຮີມເພິ່ນກໍຍັງຄຸຍກັບພັນລະຍາພັນລະເຢເພິ່ນຢູ່ ແລ້ວກໍເພິ່ນຊິໃຫ້ຄຳຕອບ ເພິ່ນຊິໄປດາວມື້ໃດຈັ່ງໃດ ກໍຈັ່ງວ່າກັນ. ລາວເອງກໍຄິດໜັກ ລາວບໍ່ມີເງິນຫັ້ນແຫຼະ ເງິນມັນບໍ່ພໍ ເຫັນວ່າມີເງິນບໍ່ພໍຫັ້ນນະ. ເອົ້າ ເນາະ ເອົາ ມາເວົ້າເລື່ອງນ້ອງພອນບາດນີ້ພີ່ນ້ອງເນາະ. ເລື່ອງລຸງເຮີມຈົບໄປ ປະມານ ຄ່າວໆປະມານນີ້ ເລື່ອງລຸງເຮີມ. ບາດນີ້ແຫຼະ ມາເວົ້າເລື່ອງນ້ອງພອນກ່ອນພີ່ນ້ອງ. ບ່າວລີໄດ້ຮັບຂ່າວດີຈາກອ້າຍທ່ານໜຶ່ງເນາະ ເພິ່ນຝາກເງິນມາຈຳນວນໜຶ່ງພີ່ນ້ອງເອີຍ. ເພິ່ນກະຊ່ອຍຕາມກຳລັງເດີວ່າຊັ້ນເນາະ. ກະໂອ້ຍ ຍິນດີພີ່ນ້ອງເອີຍ. ເພິ່ນກະວ່າອ້າຍກະຊ່ອຍໄດ້ບໍ່ຫຼວງບໍ່ຫຼາຍເນາະ ສ່ຳໃດກະຍິນດີພີ່ນ້ອງເອີຍເນາະ. 10 ບາດ 20 ບາດ ກະແລ້ວແຕ່ກຳລັງເພິ່ນຊິຢາກຊ່ອຍນ້ອງພອນເພິ່ນນີ້ກະ ອ້າຍເພິ່ນຝາກເງິນມາຈຳນວນໜຶ່ງ ເພິ່ນຝາກມາ ແຕ່ວ່າບ່າວລີຍັງເວົ້າຈຳນວນບໍ່ໄດ້ ເພາະວ່າອ້າຍເພິ່ນຕອນນີ້ເພິ່ນນອນແລ້ວ ເພິ່ນຈັກເພິ່ນຊິໃຫ້ບິແບ່ງນ້ອງພອນ ຊ່ອຍນ້ອງພອນເທົ່າໃດຫັ້ນນະ ເພາະວ່າເພິ່ນອາດຈະໄວ້ຊ່ອຍຫຼາຍຄົນ ບິແບ່ງຊ່ອຍກັນໄປ. ກະດຽວບ່າວລີຊິໄປແຈ້ງຍອດອີກເທື່ອໜຶ່ງວ່າອ້າຍເພິ່ນແຈ້ງບ່າວລີມາຫັ້ນເທົ່າໃດພີ່ນ້ອງເອີຍ ເພິ່ນຊິໃຫ້ຊ່ອຍນ້ອງພອນເທົ່າໃດເນາະ ແລ້ວກໍຈັ່ງໄປວ່າກັນ. ແຕ່ວ່າບ່າວລີກໍໄດ້ຮັບຂ່າວດີຕື່ມ ແລ້ວກະມີໃນທີມງານອີກ ກະໄດ້ໄປປະຊຸມກັນຢູ່ເຮືອນບ່າວຕຽງມື້ນີ້ ກະຖືວ່າໄດ້ຮັບຂ່າວດີ. ມີທີມງານຢູ່ຄົນໜຶ່ງ ດຽວມື້ອື່ນຊິໃຫ້ເພິ່ນໄປແຈ້ງຂ່າວດີນ້ອງພອນ. ບ່າວລີຂໍເວົ້າແບບນີ້ກໍແລ້ວກັນວ່າ ມີທີມງານຢູ່ຄົນໜຶ່ງທີ່ເພິ່ນໄດ້ຮັບຂ່າວດີ ເພິ່ນໄດ້ເງິນມາ ຜູ້ໃຫຍ່ເພິ່ນສົ່ງເງິນມາຊ່ອຍນ້ອງພອນ 400 ໂດລາເນາະ. 400 ໂດລາກໍເປັນເງິນກີບກໍປະມານ ໂອ້ຍ 8 ລ້ານປາຍພຸ້ນໃດ໋ພີ່ນ້ອງເອີຍ ຖ້າບ່າວລີຈຳບໍ່ຜິດ. ດຽວຈັ່ງໄປຄຸຍກັນອີກເທື່ອໜຶ່ງ ໄປເຈີກັນຢູ່ບ້ານນ້ອງພອນມື້ອື່ນເນາະ ຖ້າໄດ້ໄປກັນຢູ່ພຸ້ນກໍຈັ່ງໄປຄຸຍກັນ. ແຕ່ຖືວ່າເງິນນຳບ່າວລີນີ້ກໍມີຢູ່ຈຳນວນໜຶ່ງ ແລ້ວກະນຳລຸງ ບໍ່ວ່າລຸງດອກ ມັນມີສອງລຸງ ຕອນນີ້ມີລຸງໜວດ ມີລຸງເຮີມເນາະ ນຳທີມງານຫັ້ນແຫຼະ ມີນຳທີມງານມີຢູ່ສອງຄົນ ເພາະວ່າລາວຍັງບໍ່ໄດ້ແຈ້ງ ກໍບໍ່ຢາກຟ້າວແຈ້ງກ່ອນ ລາວກໍເວົ້າຄ່າວໆປະມານນີ້ກ່ອນເນາະ. ມີຢູ່ໃນທີມງານນັ້ນຄົນໜຶ່ງ ແລ້ວກໍນຳບ່າວລີ ຕອນນີ້ກໍຖືວ່າ ຖ້າຊິຊື້ໄມ້ໃຫ້ນ້ອງພອນກໍຖືວ່າພໍແລ້ວ ບ່າວລີກໍຖືວ່າໂລ່ງໃຈແທນແລ້ວບັດນີ້ພີ່ນ້ອງເອີຍເນາະ. ແຈ້ງພີ່ນ້ອງ ເວົ້າແບບສັ້ນໆງ່າຍໆ ຕອນນີ້ໄມ້ນ້ອງພອນໄດ້ເງິນມາຄົບແລ້ວ ງົບຊື້ໄມ້ບ້ານນ້ອງພອນຫັ້ນ ຖືວ່າພໍແລ້ວພີ່ນ້ອງ. ໂອ້ ຍິນດີ ຍິນດີເນາະພີ່ນ້ອງເນາະ ຕົບມືຄົນດຽວບັດນີ້ກໍໄດ້. ໄມ້ສະເພາະຊຸດໂຄງຮ່າງໂຕເຮັດເຮືອນຫັ້ນນະພີ່ນ້ອງເອີຍ ໂຕໂຄງຮ່າງເຮັດເຮືອນ ໂຕໄມ້ເສົາ ໄມ້ຄືໄມ້ຄາງ ໄມ້ສີ່ແປດ ໄມ້ມຸງຫຼັງຄາມຸງຫຍັງມາຫັ້ນແຫຼະ. ແຕ່ວ່າໄມ້ໂຕບັນໄດນີ້ບໍ່ກ່ຽວ ໄມ້ລາວລູກຕິ່ງລູກຫຍັງຫັ້ນນະ ບໍ່ໄດ້ກ່ຽວ ໂຕນະຕ່າງຫາກ. ແຕ່ວ່າໄມ້ໂຕນີ້ບ່າວລີກໍສັ່ງມາກະວ່າຊິພໍ ແຕ່ວ່າມັນຊິຂາດ ມັນຊິເຫຼືອສ່ຳໃດ ກໍຈັ່ງໄປເບິ່ງຕົວຈິງອີກເທື່ອໜຶ່ງເນາະ. ແຕ່ວ່າບ່າວລີເອົາສ່ຳປະມານສ່ຳນີ້ກ່ອນພີ່ນ້ອງເອີຍ ແຈ້ງພີ່ນ້ອງປະມານນີ້ ແລ້ວກະແຈ້ງເລື່ອງຄ່າຊ່າງບັດນີ້. ຖ້າວ່າໄດ້ຄ່າຊ່າງມາແລ້ວແມ່ນເຮົາສະຕາດງານໄດ້ເລີຍພີ່ນ້ອງເອີຍ. ເບິ່ງຕົວຈິງມື້ອື່ນກ່ອນວ່າໃຜມີອີ່ຫຍັງເທົ່າໃດແນວໃດແດ່ເນາະ ຈັ່ງໄປປະຊຸມທີມງານອີກເທື່ອໜຶ່ງວ່າເປັນຈັ່ງໃດພີ່ນ້ອງເອີຍເນາະ. ກະ ມື້ອື່ນກໍຄັນອັນນັ້ນກໍຊິໃຫ້ທີມງານແຫຼະ ແຕ່ວ່າເຮົາບໍ່ຍາກດອກ ເຮົາມີເງິນ ກະວ່າໄດ້ແຫຼະ ກະໄດ້ແຫຼະ ກະໄດ້ວ່າໄດ້ອັນຊື້ໄມ້ແຫຼະ ກະໂລ່ງໃຈແລ້ວພີ່ນ້ອງເອີຍເນາະ. ແຕ່ຍັງເຫຼືອແຕ່ຄ່າຊ່າງບາດນີ້ ຖ້າເຮົາໄດ້ຄ່າຊ່າງມາກໍແມ່ນເຮົາສະຕາດໄດ້ເລີຍ. ຄ່າຊ່າງນີ້ເບົາລີກໍຊິໃຫ້ມັນຢູ່ລາວໆປະມານ 20 ປາຍລ້ານນີ້ແຫຼະ ສ່ຳທາງເໜືອນີ້ແຫຼະ 24 25 ລ້ານປະມານນີ້ເນາະ. ເພາະວ່າເບົາລີເອງຍັງບໍ່ທັນໄດ້ງົບມາ ຖ້າໄດ້ງົບມາແລ້ວກະ ເຮົາຊິໄປຕໍ່ກັບຊ່າງເພິ່ນກໍໄດ້ຢູ່ ຊິໄປຫາມາ ແລ້ວກໍຊິຕໍ່ກັບເພິ່ນວ່າປະມານນີ້ ປະມານນີ້ໄດ້ບໍ່. ມື້ນັ້ນກໍເບົາລີຖາມອ້າຍຄົນໜຶ່ງ ຜູ້ເພິ່ນມາຂາຍເລກ ຖາມຄ່າວໆຊື່ໆດອກ ລາວກໍວ່າ ຫຼຸດສຸດໆກໍເຮັດໃຫ້ໄດ້ຢູ່ 30 ລ້ານ ລາວວ່ານະ ເຮັດໄດ້ ເຮັດເປັນວ່າຊັ້ນ. ແຕ່ວ່າກະຍັງບໍ່ທັນໄດ້ວ່າ ເພາະວ່າເຮົາເອງກໍຍັງບໍ່ມີຄ່າຊົງຄ່າຊ່າງພີ່ນ້ອງເອີຍເນາະ. ເພາະວ່າຕອນມື້ວານ ຕອນທີ່ຜ່ານມາແຫຼະ ເບົາລີກໍລະດົມເງິນຊື້ໄມ້ ລະດົມທຶນເງິນຊື້ໄມ້ໃຫ້ນ້ອງເພິ່ນຢູ່ ແຕ່ວ່າຕອນນີ້ກໍຖືວ່າໄດ້ຮັບຂ່າວດີແລ້ວ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃນທີມງານ ແລ້ວກໍຝາກມານຳເບົາລີ ນັ້ນແຫຼະ ເບົາລີຍັງຊິໄດ້ສົ່ງໃຫ້ຮ້ານເພິ່ນດຶງມື້ອື່ນ ຈັກຊິມີບັນຫາຫຼືບໍ່ຈັ່ງໃດ ກໍຈັ່ງຊິແຈ້ງພີ່ນ້ອງໃໝ່ອີກເທື່ອໜຶ່ງ. ແຕ່ກໍຄັນນັ້ນກໍບໍ່ມີບັນຫາດອກ ເພິ່ນດຶງມາເງິນມາແຕ່ຕ່າງປະເທດນັ້ນແຫຼະພີ່ນ້ອງເອີຍ ດຶງມາເປັນຕົວເລກ ກໍບາງທີກໍຢາກມີບັນຫາ ບາງທີກໍງ່າຍຢູ່ເນາະ ບໍ່ຍາກປານໃດພີ່ນ້ອງເອີຍ. ກໍນີ້ແຫຼະພີ່ນ້ອງ ຄືຂ່າວດີນ້ອງພອນສຳລັບຄ່ຳຄືນນີ້ ຄືຕອນນີ້ເຮົາໄດ້ງົບຊື້ໄມ້ມາແລ້ວເນາະ ພໍແລ້ວ ອາດຈະເຫຼືອກໍເລັກນ້ອຍ ເຫຼືອງົບຊື້ໄມ້ຫັ້ນ ຈັ່ງໄປຄຸຍ ຈັ່ງໄປແຈ້ງນຳກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ຫາແຕ່ຄ່າຊ່າງມາບັດນີ້ ຫາໄດ້ຄ່າຊ່າງແລ້ວກໍແມ່ນຍົກເຮັດເລີຍ ແລ້ວກໍຕໍ່ໄປກໍແມ່ນຫາເງິນຊື້ໄມ້ ສະຫຼ້າ ໄມ້ແປ້ນຝາ ແລ້ວກະສັງກະສີ ແລ້ວກະວົງກົບບານປະຕູ ສ່ຳນັ້ນແຫຼະພີ່ນ້ອງ ແລ້ວກະຈົບເນາະ. ເລື່ອງເຮັດເຮືອນເຮັດຊານນ້ອງເພິ່ນ ແລ້ວກະເຮັດບັນໄດ ເຮັດລາວບັນໄດ ເຮັດອັນລູກຕອກລູກຕິ່ງ ໂຕນັ້ນກະຈັ່ງວ່າກັນດອກ ໂຕນັ້ນກະໄດ້ເນາະ ມັນກະຄ່ອຍເປັນຄ່ອຍໄປພີ່ນ້ອງເອີຍ ຄ່ອຍຊ່ອຍນ້ອງເພິ່ນໄປທີລະເລັກລະນ້ອຍ. ແຕ່ວ່າຖືວ່າອັນນີ້ກໍຖືວ່າເຮົາປະສົບຜົນສຳເລັດໄວເຕີບລະດັບໜຶ່ງ ໄວໄດ໋ພີ່ນ້ອງເອີຍ. ຖືວ່ານ້ອງພອນນີ້ ຖືວ່າພີ່ນ້ອງເພິ່ນຊ່ອຍມາໄດ້ໄວຂະໜາດ ເຮົາເຂົ້າໄປບໍ່ທັນພໍເດືອນຊ້ຳ ເບົາລີເຂົ້າໄປ ແລ້ວກໍມີທັງນາງພໍ່ໃຈດີທ່ານໜຶ່ງ ແລ້ວກໍທັງພໍ່ບຸນທົງແດ່ ພໍ່ໃຈດີຢູ່ຕ່າງປະເທດ ຜູ້ເພິ່ນເປີດແລກໆເລີຍ ຜູ້ເພິ່ນໄປຢູ່ທາງປະເທດອັນ ໃສເດ້ບາດນີ້ ເກົາຫຼີຕິບໍເນາະ ຂໍອະໄພ ເພິ່ນຢູ່ຕ່າງປະເທດ ເພິ່ນເປັນຄົນໄທ ແຕ່ວ່າເພິ່ນໄປເຮັດງານຢູ່ຕ່າງປະເທດພຸ້ນ ເພິ່ນເປັນຄົນປະເດີມມາແລກໆເລີຍ ຄື 10,000 ບາດ ເພິ່ນໃຫ້ເບົາລີໄປຊ່ອຍນ້ອງພອນເນາະພີ່ນ້ອງເນາະ. ແລ້ວກໍຈັ່ງວ່າກັນເນາະພີ່ນ້ອງເອີຍ ກໍຊິແຈ້ງຂ່າວດີພີ່ນ້ອງປະມານນີ້ແຫຼະ ເລື່ອງລາວຂອງນ້ອງພອນເນາະ. ກະເຮົາກຳລັງຊິເຮັດເຮືອນເຮັດຊານໃຫ້ນ້ອງເພິ່ນ ມັນກະເຈາະເຂົ້າມາ ເຈາະເຂົ້າມາ ເຈາະເຂົ້າມາແລ້ວ ເລື່ອງໄມ້ເລື່ອງຕອກ ເຮົາກະຍັງແຕ່ຄ່າຊ່າງ ບາດນີ້ຈັ່ງຫາກັນພີ່ນ້ອງເອີຍເນາະ ເຮັດເຮືອນເຮັດຊານໃຫ້ນ້ອງເພິ່ນກໍໄດ້. ປະ ເບົາລີກໍຊິບໍ່ເວົ້າຫຼາຍ ຢ່າກັນຫ່າງ ຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ເປັນຄລິບສັ້ນໆ 10 ປາຍນາທີປະມານນີ້ ແຈ້ງພີ່ແຈ້ງນ້ອງເລື່ອງເຮືອນນ້ອງພອນເນາະ. ກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ທີ່ຕິດຕາມຄລິບນ້ອງພອນໂດຍຕະຫຼອດມາ ທີມງານເຮົາເນາະ ເບິດທຸກຜູ້ທຸກຄົນກໍແຍກຍ້າຍກັນ ຊົດກັນຊ່ອຍ ຊ່ອຍທາງເໜືອແດ່ ທາງໃຕ້ແດ່ ທາງເບົາລີເອງກໍຢູ່ເຂດນ້ອງພອນ. ມື້ນີ້ກໍເຫັນເບົາຕຽງໄປກັບທີມງານ ແລ້ວກໍເບົາລີກັບເບົາຕູນ ເບົາຍາວ ຊິເຂົ້າໄປເລື້ອຍແດ່ ເພາະວ່າຫຼາຍຄົນກໍຫຼາຍທາງໄປ ແບ່ງກັນ ແບ່ງໜ້າທີ່ກັນ ໃຜວ່າງກໍເຂົ້າໄປຖ່າຍນຳກັນ ເຂົ້າໄປຊ່ອຍດັນເຂດນ້ອງເພິ່ນເນາະ. ຂໍຂອບອົກຂອບໃຈຫຼາຍໆ ຂໍຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ FC ເບິດທຸກຜູ້ທຸກຄົນ ທີ່ຕິດຕາມເຂດນ້ອງພອນໂດຍຕະຫຼອດມາ. ສຳລັບຄລິບນີ້ ຢູ່ດີມີແຮງພີ່ນ້ອງ ໄປແລ້ວ ເຈີກັນມື້ອື່ນເນາະ ບາຍບາຍພີ່ນ້ອງ ໂດຍ.